ປາມັນກໍຕີກັນ ແຕ່ລະຄົນກໍມີກິນ ແລ້ວກໍມີຕີ. ອາຈານວ່າດີ. ມາຂຶ້ນອັນນັ້ນ ສ່ວນບົດທີເກົ້ານີ້ ຈະພາທີ່ຍົກພາບຢູ່ ບໍ່ມີຢູ່ ເພື່ອວ່າເອົາຄອນເທັນບົດທີເກົ້າໄປ. ສ່ວນວ່າລະບົບປະສາດໃນບົດທີເກົ້ານີ້ ເຮົາຮຽນກ່ຽວກັບລະບົບປະສາດ. ຄົນເຮົາມີສູນກາງປະສາດຢູ່ທີ່ສະໝອງ. ສະໝອງນີ້ເປັນວ່າສູນກາງປະສາດ ເປັນຜູ້ຄຸມທຸກຢ່າງ. ການຈື່ ການຈຳ ການຄົ້ນຄິດ ຢູ່ທີ່ສະໝອງ. ມັນຈະມີໃຍປະສາດຕໍ່ມາຫາທຸກພາກສ່ວນຂອງຮ່າງກາຍ. ສະໝອງສັ່ງວ່າກັບປານເຮົາ ເຮົາຄິດເອງ ສະໝອງນີ້ ສະໝອງ ບໍ່ເຮັດໃຫ້ເຮັດຄຸມໄດ້ໝົດທຸກຢ່າງ. ຄົນເຮົາຈະດີຈະຊົ່ວ ພຶດຕິກຳສະແດງອອກຕ່າງໆ ມັນຂຶ້ນກັບສະໝອງໝົດ. ສິ່ງສຳຄັນ ເສຍແລ້ວ ບໍ່ແປງໄດ້ ທຸກຢ່າງເສຍໄດ້ໝົດ. ຄືຄົນເຮົາບາງຄົນອຸບັດຕິເຫດ ແຂນກຸດຂາຂາດ ແຕ່ສະໝອງຍັງດີນີ້ ຖືວ່າຍັງເປັນຄົນໄດ້ ເປັນຄົນດີໄດ້. ຄັນສະໝອງນີ້ບໍ່ມີຄຸນນະພາບ ເສື່ອມແລ້ວຄົນເຮົາ. ສະໝອງໄປເສື່ອມໄປເປກັນແລ້ວ. ຄົນເບີ ຄົນຈ້າ ຄົນເມືອງ ຄົນເສຍເສັ້ນກໍແມ່ນຕຶງສະໝອງ ເສຍເສັ້ນ ສະໝອງເສຍ. ຈະກິນກໍກິນ ຈະກິນກໍກິນ ສະໝອງຈະແກ່ຊົງແລ້ວເສຍ ຂຶ້ນສະໝອງນີ້ຄຸມໝົດ. ສຳຄັນ ເພິ່ນມີລະບົບກະດູກຫໍ່ເອົາໄວ້ໃຫ້ແກ່ນທີ່ສຸດ. ກະດູກຫໍ່ໄວ້ຢູ່ຊ່ວງນັ້ນ ເຈາະຫຍ້າກະທົບຫຍ້າ ບໍ່ລ້າງບໍ່ເປ. ຄັນບໍ່ເຮັດແມ່ນລ້າງ ບໍ່ຂີ່ລົດໄຟ ຕຳເອົາເສົາໄຟ ຕຳເອົາຂອງແຂງ ນັ້ນແມ່ນເປັນເລີຍເນາະ ສະໝອງ. ເພິ່ນຈຶ່ງຮັກສາເອົາໄວ້ ໂອ້ ຈຸດສຳຄັນກວ່າໝູ່ນີ້ ສຳຄັນກວ່າໝູ່ນີ້. ຄັນສະໝອງເສຍຊະແລ້ວ ອັນອື່ນມີຄວາມໝາຍ ມີແລ້ວກໍມີຄວາມໝາຍ. ຜູ້ນຳເສີດ ຜູ້ເຮັດເປັນຄົນລະສຳຄັນ. ເຮົາເປັນຄົນຍັງໜຸ່ມຍັງນ້ອຍ ສະໝອງຍັງກຳລັງຂະຫຍາຍໂຕ ສະໝອງປ່ຽນຖ່າຍບໍ່ໄດ້ເດີ. ຢ່າງວ່າສະຫຼາດ ຄືທ່ານໄກສອນ ຕາຍແລ້ວເພິ່ນຈະເອົາສະໝອງນັ້ນມາປ່ຽນໃຫ້ຄົນອື່ນ ເຮັດບໍ່ໄດ້.